ຂໍນ້ອມໄຫວ້ຄຸນພະລັດຕະນະໄຕ ທີ່ເປັນລັດຕະນະອັນປະເສີດຂອງຊາວພຸດທັງຫຼາຍ. ຂໍນ້ອມກາບນະມັດສະການພະອາຈານໃຫຍ່ ທີ່ເປັນປະມຸກປະທານນຳພາໃນການປະພຶດປະຕິບັດ. ຂໍສະແດງຄວາມເຄົາລົບນັບຖືພະເຖລານຸເຖລະທຸກອາທຸກອົງ. ຂໍຈະເລີນສຸກຈະເລີນທຳອອກຕົນຍາດໂຍມທັງຫຼາຍ ຜູ້ນຸ່ງຂາວຫົ່ມຂາວ ທີ່ໄດ້ຖືໂອກາດອອກມາຈາກເຮືອນຈາກຊານ ໂດຍການມຸ່ງຫວັງສະແຫວງຫາປະໂຫຍດຄືຄວາມສຸກ. ເຊິ່ງໃນຊ່ວງໄລຍະຕໍ່ຈາກນີ້ໄປ ອາດຕະມາຢາກຈະຂໍແຜ່ກັນເທດ ຄືຂໍແຜ່ກັນເທດໃຫ້ພວກເຮົາທັງຫຼາຍຖວາຍຄວາມສະຫງົບ ໃຫ້ຖວາຍຄວາມສະຫງົບທີ່ເປັນສຽງລົບກວນ ແລະ ໃຫ້ຂໍຖືໂອກາດຕັ້ງໃຈສະດັບຟັງເຊິ່ງພະສັດທຳ ເພື່ອໃຫ້ເກີດປະໂຫຍດໃນການປະພຶດປະຕິບັດ ໃນການໄດ້ຍິນໄດ້ຟັງ. ແມ່ນໃນຊົ່ວຂະນະເວລາອັນນ້ອຍ ຖ້າຫາກເຮົາສາມາດຖືເອົາປະໂຫຍດແມ່ນນິດດຽວ ດ້ວຍຄວາມບໍ່ປະໝາດ ຈະໄດ້ປະໂຫຍດຢ່າງມະຫາສານ. ແຕ່ຖ້າຫາກວ່າເຮົາມີເວລານ້ອຍໃນການປະພຶດປະຕິບັດ, ແຕ່ຫາກເຮົາບໍ່ພະຍາຍາມຮັກສາປະໂຫຍດໄວ້ ກໍຖືວ່າທຳລາຍປະໂຫຍດແມ່ນພຽງໜ້ອຍນິດ. ການທີ່ເຮົາອອກມາຈາກບ້ານຈາກເຮືອນ ກໍເພື່ອສະແຫວງຫາໂມກຂະທຳ, ແມ່ນການອອກບວດດັ່ງພວກພະສົງອົງຄະເຈົ້າ ອົດຕາຫຼັບຂັບຕານອນ ທົນທຸກທົນຍາກໃນການປະພຶດປະຕິບັດທັງວັນທັງຄືນ ກໍເພາະການສະແຫວງຫາໂມກຂະທຳ. ໃນການດຳເນີນຊີວິດທັງໝົດທີ່ພະພຸດທະເຈົ້າສອນນັ້ນ ກໍຄືການຝຶກຫັດໄປສູ່ວິມຸດຕິທຳ. ແຕ່ພວກເຮົາທັງຫຼາຍ ກ່ອນທີ່ຈະໄປເຖິງຈຸດນັ້ນ ພວກເຮົາຄວນຈະມີສະບຽງ, ສະບຽງໃນການເດີນທາງ, ສະບຽງໃນວັດຕະສົງສານ, ສະບຽງຂອງຊີວິດ. ອັນໃດທີ່ເປັນສະບຽງຂອງຊີວິດໃນວັດຕະສົງສານ? ສຸພາສິດບູຮານເພິ່ນເຄີຍກ່າວວ່າ ຄັນຊິເດີນໄປທາງໜ້າ ໃຫ້ຫາເຄື່ອງບັງຫົວ, ຄັນຊິເດີນທາງໄກ ໄຖ່ຖົງໃຫ້ມີໄວ້. ແມ່ນຫຍັງ? ຄັນຊິເດີນໄປທາງໜ້າ ໃຫ້ຫາເຄື່ອງບັງຫົວ, ຄັນຊິເດີນທາງໄກ ໄຖ່ຖົງໃຫ້ມີໄວ້. ທາງທີ່ໄກຍາວເຍີນ ຄືວັດຕະສົງສານ. ໃນການເດີນໃນວັດຕະສົງສານນີ້ ເປັນການເດີນທີ່ປະກອບໄປດ້ວຍສຸກ ແລະ ທຸກ. ສະນັ້ນ ພວກເຮົາທັງຫຼາຍຈຶ່ງມາພາກັນປະຕິບັດ ເພື່ອຫາສະບຽງ. ສະບຽງທີ່ຜູ້ສຸພາສິດບູຮານກ່າວໄວ້ນັ້ນ ທານນັ້ນເປັນຮົ່ມກັ້ງ ຄັນຍູໃຫຍ່ບັງຫົວ. ສິນນັ້ນເປັນຮົ່ມກັ້ງ ຄັນຍູໃຫຍ່ບັງຫົວ. ທ ທານນັ້ນເປັນສະບຽງໄຖ່ຖົງໃຫ້ມີໄວ້ ແມ່ນເດີນທາງໄກຍາວຍືດ ພາວະນາຕັກນ້ຳໃສ່ ໄກປານໃດກໍບໍ່ຢ້ານ ຫາກຖິ້ມບັງໄດ້ຕື່ມເຕັມ. ຖ້າຫາກເຮົາເດີນທາງໄກ ແມ່ນວ່າເປົ້າໝາຍປາຍທາງມັນຈະຍາວ ຈະລຳບາກປານໃດກໍຕາມ, ຖ້າຫາກເຮົາມີເຂົ້າປາອາຫານໃນການເດີນທາງ, ແມ່ນຈະບໍ່ສະດວກ ແຕ່ກໍບໍ່ຕາຍ. ສະນັ້ນ ບູຮານເພິ່ນຈຶ່ງກ່າວວ່າ ທານນັ້ນເປັນສະບຽງ ເປັນອາຫານຂອງເຮົາ ທີ່ເຮົາສ້າງຄຸນງາມຄວາມດີ ພໍໄດ້ເພິ່ງພາອາໄສບຸນກຸສົນ. ແຕ່ສິນນັ້ນເປັນຮົ່ມກາງ ເຮັດໃຫ້ເຮົາຕະຫຼອດປອດໄພ ອອກຈາກຄວາມຮ້ອນຮົນກະວົນກະວາຍ. ເມື່ອໃດທີ່ເຮົາບໍ່ມີສິນ ເຮົາຈະເປັນທຸກຮ້ອນຮົນກະວົນກະວາຍໃນຊີວິດ. ແມ່ນສູ່ປະລະໂລກ ຖ້າຂາດສິນ ກໍເດີນທາງດ້ວຍຄວາມທຸກ. ແມ່ນຊິໄກຍາວຍືດ ພາວະນາຕັກນ້ຳໃສ່ ໄກສ່ຳໃດກໍບໍ່ຢ້ານ ຫາກຖິ້ມບັງໄດ້ຕື່ມເຕັມ. ໃນການຈະເລີນເມດຕາພາວະນານີ້ ຖ້າຫາກເຮົາຍັງບໍ່ສົມບູນ ກໍພະຍາຍາມຝຶກຫັດປະຕິບັດໄປ. ເມື່ອໃດທີ່ເຮົາຢູ່ໃນອົງສາມ ສະແດງວ່າພວກເຮົານີ້ຖືເອົາປະໂຫຍດໃນຊີວິດ, ຖືເອົາປະໂຫຍດໃນວັດຕະສົງສານ. ແຕ່ຖ້າຫາກເຮົາບໍ່ໄດ້ສາມປະການ, ການເດີນທາງໃນຊີວິດຂອງເຮົາຈະເປັນການເດີນທາງດ້ວຍຄວາມຂັດສົນ. ໜຶ່ງ ສະບຽງບໍ່ມີ, ສອງ ເຄື່ອງປ້ອງກັນບໍ່ມີ, ສາມ ເຄື່ອງສະສົມທີ່ຈະເຮັດໃຫ້ເຮົາສູ່ເປົ້າໝາຍບໍ່ມີ. ເມື່ອເຮົາຂາດໄປທັງສາມນີ້ ອັນຕະລາຍທີ່ສຸດໃນຊີວິດ. ສະນັ້ນ ພະພຸດທະເຈົ້າຈຶ່ງສອນວ່າ ລັກສະນະຄົນສອງຈຳພວກ. ພະພຸດທະເຈົ້າສອນພິກຂຸວ່າ ບຸກຄົນສອງຈຳພວກທີ່ມີຢູ່ໃນໂລກ. ຈຳພວກທີໜຶ່ງ ຄືຈຳພວກທີ່ເອົາໄປປະດິດສະຖານໄວ້ໃນນະລົກ. ຈຳພວກທີສອງ ຄືຈຳພວກເອົາໄປປະດິດສະຖານໄວ້ບົນສະຫວັນ. ພະພຸດທະເຈົ້າກ່າວວ່າ ພິກຂຸທັງຫຼາຍ, ບຸກຄົນເຊັ່ນໃດຈຶ່ງຊື່ວ່າເອົາໄປໄວ້ ລາກໄປໃນນະລົກ? ນີ້ ພະພຸດທະເຈົ້າກ່າວນັ້ນກໍບໍ່ໄດ້ໄປອື່ນໄປໄກ. ໜຶ່ງ ບຸກຄົນປະກອບໄປດ້ວຍປານາຕິບາດ. ສອງ ເປັນຜູ້ຖືເອົາຊັບທີ່ເຈົ້າຂອງບໍ່ໄດ້ໃຫ້. ສາມ ເປັນຜູ້ລ່ວງລະເມີດປະເວນີບຸດພັນລະຍາຂອງຄົນອື່ນ. ສີ່ ເປັນຜູ້ຕົວະຍົວະຫຼອກລວງ ທຳລາຍປະໂຫຍດຂອງຄົນອື່ນໃຫ້ເສື່ອມຫາຍ. ຫ້າ ເປັນຜູ້ດື່ມສຸລາຢາເມົາ ອັນເປັນເຫດໃຫ້ເກີດຄວາມປະໝາດ. ພິກຂຸທັງຫຼາຍ, ບຸກຄົນປະກອບໄປດ້ວຍອົງຫ້າປະການນີ້ ຊື່ວ່າລາກໄປແລ້ວສູ່ນະລົກ. ນີ້ ບູຮານເພິ່ນກ່າວວ່າ ສິນເປັນຮົ່ມກັ້ງ ຄັນຍຸໃຫຍ່ບັງຫົວ ເຄື່ອງປ້ອງກັນ. ແຕ່ເມື່ອໃດພວກເຮົາດຳເນີນຊີວິດຖ້າຂາດສິນ ສະແດງວ່າເຮົາຂາດເກາະປ້ອງກັນ. ແມ່ນວ່າເຮົາຈະແຂນພະອົງໃຫຍ່ປານໃດກໍຕາມ, ແຕ່ຖ້າຫາກເຮົາບໍ່ມີສິນແມ່ນແຕ່ຂໍ້ດຽວ, ພະອົງທີ່ເຮົາປ້ອງກັນກໍບໍ່ສາມາດທີ່ຈະຮັກສາເຮົາໄດ້. ແຕ່ເມື່ອໃດແມ່ນເຮົາບໍ່ມີພະສັກອົງດຽວທີ່ຈະແຂນ, ແຕ່ຖ້າຫາກເຮົາລອງເອົາສິນຫ້າປະການມາແຂນໄວ້ຢູ່ທີ່ກາຍ, ທີ່ວາຈາ ແລະ ຈິດໃຈ, ບໍ່ຈຳເປັນທີ່ຈະໄປແຂນພະໃຫ້ໜັກນີ້ ກໍສາມາດພົ້ນຈາກນະລົກໄດ້. ແຕ່ຖ້າຫາກເຮົາແຂນພະອົງໃຫຍ່ ຍັງເປັນຜູ້ຂ້າ, ຍັງເປັນຜູ້ລັກ, ຍັງເປັນຜູ້ລ່ວງລະເມີດປະເວນີ, ສໍ້ໂກງ, ດື່ມສຸລາຢາເມົາເປັນເຫດໃຫ້ເກີດຄວາມປະໝາດ, ແມ່ນຈະມີພະແຂນຢູ່ ກໍບໍ່ສາມາດທີ່ຈະປ້ອງກັນອະບາຍໄດ້. ພະພຸດທະເຈົ້າກ່າວວ່າ ບຸກຄົນປະກອບໄປດ້ວຍອົງຫ້ານີ້ ຊື່ວ່າລະໄປແລ້ວສູ່ອະບາຍ. ພິກຂຸທັງຫຼາຍ, ບຸກຄົນທີ່ຖືວ່າໄປປະດິດສະຖານໄວ້ຢູ່ບວງສວງສະຫວັນເປັນຢ່າງໃດ? ບຸກຄົນບາງຄົນໃນໂລກນີ້ ເປັນຜູ້ລະປານາຕິບາດ, ຄືບໍ່ເປັນຜູ້ໂຫດຮ້າຍຂ້າ. ບາງຄົນນີ້ໂຫດຮ້າຍນະ ໃນສັງຄົມເຮົາປັດຈຸບັນ, ເນື່ອງຈາກເປັນຜູ້ຂາດສິນລະທຳ, ໂຫດຮ້າຍທີ່ສຸດ, ແມ້ກະທັ່ງບິດາມານດາຂອງຕົນເອງຍັງທຳລາຍໄຫຼລົງຄໍ. ນີ້ເຖິງຂະໜາດນີ້ ຖ້າຫາກບໍ່ມີສິນລະທຳປະຈຳໃຈ, ແມ່ນແຕ່ຊັບຂອງບິດາມານດາ, ຢ່າວ່າແຕ່ຂອງຄົນອື່ນ, ກໍຍັງລັກໄຫຼລົງຄໍ. ນີ້ຖ້າຂາດສິນລະທຳ. ແຕ່ພະພຸດທະເຈົ້າຂອງເຮົາກ່າວວ່າ ບຸກຄົນທີ່ປະກອບໄປດ້ວຍທຳຫ້າປະການ ຊື່ວ່າເປັນຜູ້ປະດິດສະຖານໄວ້ແລ້ວຢູ່ເທິງສະຫວັນ, ຄືເປັນຜູ້ລະຈາກການຂ້າ, ຈາກການລັກ, ຈາກການປະພຶດຜິດໃນກາມລ່ວງລະເມີດສາມີພັນລະຍາຂອງຄົນອື່ນ. ເປັນຜູ້ລະເວັ້ນຈາກການເວົ້າຄຳຫຍາບ, ເວົ້າຄຳເທັດ, ຕົວະຍົວະ, ຫຼອກລວງ, ເຮັດທຳລາຍປະໂຫຍດຂອງຄົນອື່ນ. ເປັນຜູ້ເວັ້ນຈາກການເສບສິ່ງຂອງມຶນເມົາ ເປັນເຫດໃຫ້ເກີດຄວາມປະໝາດ. ພຸດທະເຈົ້າກ່າວວ່າ ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ປະກອບໄປດ້ວຍທຳຫ້າປະການນີ້ ຊື່ວ່ານຳໄປປະດິດສະຖານໄວ້ດີແລ້ວຢູ່ເທິງສະຫວັນ. ສະນັ້ນເມື່ອສິນຜ່ານມາ, ອາດຕະມາກໍໄດ້ນຳພາຍາດໂຍມທັງຫຼາຍນີ້ກວດເບິ່ງສິນຂອງເຮົາ. ຖ້າຫາກເຮົາມົວແຕ່ທຳບຸນຢ່າງດຽວ, ບໍ່ພາກັນລະບາບ, ນີ້ ເຮົາກໍຈະໄດ້ທັງບຸນ ແລະ ເຮົາກໍຈະໄດ້ທັງບາບ. ໃຫ້ທານແມ່ນຈະຫຼາຍປານໃດກໍຕາມ, ແຕ່ຍັງບໍ່ດຳລົງຕົນຢູ່ໃນສິນ, ເຮົາກໍຈະມີບາບຕິດຕົວເລື້ອຍໄປ. ບາງຄົນຂ້າສັດຂາຍ ກໍປະກອບໄປດ້ວຍອາຊີບຂອງເຮົາທີ່ຜິດສິນ. ອາດຈະເປັນຄົນລ່ຳຄົນລວຍ, ຮັ່ງມີຊັບສົມບັດ, ແຕ່ໄດ້ມາຈາກການບຽດບຽນຊີວິດຂອງຄົນອື່ນ, ຊີວິດຂອງສັດເຫຼົ່າອື່ນ ຈະມີກຳ. ຖ້າຫາກວ່າຕາຍໄປ, ພະພຸດທະເຈົ້າກ່າວວ່າ ເຂົາຍ່ອມໄປສູ່ອະບາຍ. ແຕ່ເມື່ອຫາກເຂົາໄດ້ອັດຕະພາບມາເກີດເປັນມະນຸດ, ກໍຈະມີຊີວິດອັນສັ້ນ, ເປັນຄົນຂີ້ໂລກ, ພິກົນພິການ, ເຮົາຈະເຄີຍເຫັນ ເປັນເປ້ຍເປັນລ່ອຍ, ແຂນຄຸດ, ເກີດມາຮ່າງກາຍບໍ່ສົມບູນ, ມາຈາກກຳ ຂອງເຮົາເອງທັງນັ້ນ ມາຈາກກຳຂອງເຮົາເອງ, ບໍ່ມີບຸກຄົນອື່ນໃດທີ່ຈະມາລົບລ້າງກຳຂອງເຮົາໄດ້. ບໍ່ມີພະສົງອົງຄະເຈົ້າ ສະມະນະຊີພາມໃດໆໃນໂລກ ຈະມາຕັດກຳຕັດເວນຂອງເຮົາໄດ້, ເນື່ອງຈາກເຮົາຕ້ອງປະຕິບັດເອົາເອງ. ການປະຕິບັດເອົາເອງນີ້ກໍຄວນຈະຕັ້ງຢູ່ໃນສິນ. ນີ້ ການຕັດກຳຕັດເວນນີ້ ຕັດຢູ່ທີ່ອະລິຍະມັກ ຄືສິນນັ້ນແຫຼະ ສະມາທິ ປັນຍາ. ການທຳບຸນຂອງເຮົານີ້ ເຮົາປາດຖະໜາຢູ່ຕະຫຼອດ, ແມ່ນແຕ່ອຸທິດກໍຂໍໃຫ້ໄດ້ ໃຫ້ເຖິງເຈົ້າກຳນາຍເວນ, ເຈົ້າກຳນາຍເວນ. ຖາມວ່າເຈົ້າກຳນາຍເວນອັນແທ້ຈິງມາຈາກໃສ? ເຈົ້າກຳກໍຄືຕົວຂອງເຮົາເອງ. ຖ້າຫາກເຮົາບໍ່ເຮັດກຳ, ບໍ່ສ້າງຂຶ້ນເອງ, ແລ້ວການກະທຳນັ້ນ, ກຳນັ້ນຈະເກີດມາໄດ້ຢ່າງໃດ? ດຽວນີ້ ສະໄໝນີ້ນີ້ ຖ້າຫາກປະເທດຊາດບ້ານເມືອງ ຄອບຄົວ ສາມີພັນລະຍາ ເພື່ອນຝູງຂາດສິນລະທຳ, ຢ່າວ່າແຕ່ຄົນອື່ນຄົນໄກ, ແມ່ນແຕ່ລູກຂອງຕົນເອງຍັງລ້ຽງບໍ່ໄດ້. ເກີດມາໃນທ້ອງບໍ່ມີຄວາມພ້ອມ ຂ້າຖິ້ມ ເພາະວ່າພໍ່ແມ່ຂາດສິນລະທຳ. ບາງຄົນນີ້ເກີດ ບໍ່ທັນເກີດຊ້ຳຕາຍໃນທ້ອງ ເພາະບາບກຳໃນອະດີດ. ອັນນີ້ວັດຕະສົງສານນີ້ມັນສະຫຼັບຊັບຊ້ອນເລື່ອງກຳ. ບາງຄົນນີ້ມີຄວາມທຸກໃນຊີວິດ, ສົງໄສວ່າຕົນເອງເຮັດດີມາຕະຫຼອດ, ເປັນຫຍັງຊີວິດເຮົາຄືອົກຫັກ, ບໍ່ສົມກັບຄວາມມຸ່ງມາດປາດຖະໜາ? ມີລູກກໍບໍ່ໄດ້ດັ່ງຕົວ, ມີຜົວກໍບໍ່ໄດ້ດັ່ງໃຈ, ມີຍາດຕິພີ່ນ້ອງກໍເໝືອນຄົນອື່ນຄົນໄກ, ບໍ່ຮັກບໍ່ແພງ, ແຍ່ງຊິງແຍ່ງດີແຂ່ງເດັ່ນກັນ. ມາຈາກການກະທຳຄືເຈົ້າກຳນາຍເວນນັ້ນແຫຼະ. ການເກີດມາທີ່ເຮົາມາພົບພໍ້ກັນ ກໍມາຈາກກຳ. ການທີ່ເຮົາໄດ້ມາເກີດເປັນມະນຸດຢູ່ນີ້ກໍເພາະກຳ. ພວກເຮົາທັງຫຼາຍນີ້ໂຊກດີຫຼາຍ ທີ່ໄດ້ເກີດມາເປັນມະນຸດ, ເປັນຄົນທີ່ມີແຂ້ງຂາຮ່າງກາຍສົມບູນ, ເປັນຄົນທີ່ມີການເວົ້າຈາປາໄສ, ບໍ່ປາກກືກ, ບໍ່ຫູໜວກ, ບໍ່ຕາບອດ. ເຮົາຄວນຈະພາກພູມໃຈ ແລະ ຍັງເປັນຄົນທີ່ໂຊກດີ ທີ່ບໍ່ຈິດໃຈພິກົນພິການ. ເຮົາລອງວາດພາບເບິ່ງ ຖ້າຫາກເຮົາເກີດມາເປັນມະນຸດ ເປັນຜູ້ຈິດໃຈພິກົນພິການ, ໃຈວິປະລິດ, ຈິດວິປະລາດ, ເປັນຄົນບ້າໃບ້ເສຍຈິດ. ເຮົາລອງວາດພາບເບິ່ງ ວ່າເຮົາຈະເກີດມາທຳລາຍປະໂຫຍດຂອງຕົນເອງສັກພຽງໃດ. ນີ້ ເຮົາລອງເຫັນ, ເຮົາລອງເອົາມາພິຈາລະນາ. ເຮົາເຄີຍເຫັນຄົນບ້າ, ເຂົາກໍທຳໄປດ້ວຍອາການຈາກວິບາກກຳຂອງເຂົາໃນອະດີດສົ່ງຜົນ. ແຕ່ຖ້າຫາກເຮົາລອງຄິດວ່າ ສົມມຸດວ່າເຮົາເປັນຢ່າງນັ້ນ, ສົມມຸດວ່າເຮົາເປັນຢ່າງນັ້ນນະ, ໂອ້ຍ ບາງຄັ້ງໂອກາດທີ່ຈະໄດ້ມາເກີດເປັນມະນຸດນີ້ ໄດ້ມາເປັນຈັ່ງຊັ້ນ ວ່າມັນເກີດຍາກ, ຍັງເກີດມາທຳລາຍ, ບໍ່ສາມາດທີ່ຈະເຫັນໃນການທີ່ຈະຍຶດເອົາ ຖືເອົາປະໂຫຍດ. ມີຫູກໍເໝືອນຈະບໍ່ມີ, ມີຕາກໍເໝືອນກັບວ່າບໍ່ມີ ເພາະຄົນບ້າ, ມີຮ່າງກາຍສົມບູນກໍເໝືອນກັບບໍ່ມີ ຖ້າຫາກຈິດໃຈບໍ່ສົມບູນ. ນີ້ ແຕ່ວ່າການທີ່ເຮົາໄດ້ມີພາກສ່ວນທີ່ສົມບູນດັ່ງນີ້ ກໍບໍ່ຄວນທີ່ຈະປະໝາດ. ຈົ່ງສະຫຼຸບວ່າແມ່ນຢ່າງນີ້. ພະພຸດທະເຈົ້າໃຫ້ພິກຂຸທັງຫຼາຍນີ້ສະຫຼຸບ ແມ່ນຢ່າງນີ້ ພວກທ່ານທັງຫຼາຍກໍເຄີຍເປັນມາແລ້ວ. ການທີ່ເກີດມາໃນໂລກໃນວັດຕະສົງສານ ບໍ່ເຄີຍເປັນຜົວເປັນເມຍ ເປັນລາຊາມະຫາກະສັດ ຍາຈົກ ຫຼື ຂໍທານ ສັດເດຍລະສານນີ້ ບໍ່ເຄີຍເປັນຍາດຕິພີ່ນ້ອງກັນ ບໍ່ມີ. ນີ້ ໃນເມື່ອພະພຸດທະເຈົ້າໃຫ້ພວກເຮົາສະຫຼຸບແລ້ວນີ້ ເຮົາຈະເຮັດຢ່າງໃດທີ່ຈະຖືເອົາປະໂຫຍດ? ບາງຄົນທີ່ເກີດມາໃນໂລກນີ້ ຖືເອົາແຕ່ປະໂຫຍດຄືຊັບສົມບັດໃນໂລກພຽງຢ່າງດຽວ, ຫວັງແຕ່ຈະລ່ຳ, ຫວັງແຕ່ຈະລວຍ, ຫວັງແຕ່ຈະສວຍ, ຫວັງແຕ່ຈະງາມ, ຫວັງຈະເອົາແຕ່ສິ່ງທີ່ຖືກໃຈ. ແຕ່ສິ່ງທີ່ຖືກຕ້ອງຕາມສິນລະທຳບໍ່ສົນໃຈ. ເຮົາອາດຈະພົບພໍ້ບາງສິ່ງບາງຢ່າງໃນຊີວິດ, ແມ່ນເຮົາກໍໝັ້ນໃຈວ່າເຮົາເປັນຄົນດີທີ່ສຸດໃນຊີວິດ, ແຕ່ວ່າມີຜົວບໍ່ໄດ້ດັ່ງໃຈ, ມີລູກກໍບໍ່ສອນບໍ່ໄດ້ ໃຊ້ບໍ່ຟັງ. ເພາະເຫດໃດ? ກຳໃນອະດີດນະ, ເຈົ້າກຳນາຍເວນນັ້ນແຫຼະ, ຜົວກໍເປັນເຈົ້າກຳ, ລູກກໍເປັນເຈົ້າກຳ, ຍາດຕິພີ່ນ້ອງກໍເປັນເຈົ້າກຳ. ສະນັ້ນອາດຕະມາຢາກຈະນຳມາກ່າວບາງສິ່ງບາງຢ່າງ. ຍາດໂຍມບາງຄົນນີ້ອາດຈະປະສົບໃນຊີວິດທີ່ໝັ້ນໃຈຕົນເອງວ່າເຮັດກັບລູກ ເຮັດກັບຜົວນີ້ ເຮັດດີທຸກສິ່ງທຸກຢ່າງ, ແຕ່ຜົວກໍນອກໃຈໄປມີຄົນອື່ນ, ບໍ່ຢູ່ຄອບບໍ່ຢູ່ຄົວ, ມີຜົວກໍເໝືອນບໍ່ມີ. ນີ້ມາຈາກໃສ? ຖ້າເວົ້າຕາມພະພຸດທະເຈົ້າຂອງເຮົານີ້ ມາຈາກກຳໃນອະດີດສົ່ງຜົນ. ນີ້ ບາງຄົນນີ້ທໍ້ໃຈ, ພວກເຮົາທັງຫຼາຍນີ້ແຫຼະໝັ້ນໃຈວ່າເຮົາເຮັດດີມາຕະຫຼອດ. ບາງເທື່ອຢູ່ນຳເພື່ອນນຳຝູງຮ່ວມງານ ເຮັດດີນຳເຂົາ, ແຕ່ເຂົາກໍຫຼອກລວງສໍ້ໂກງບຽດບຽນ ຄິດອິດສາລິດສະຫຍາ. ເຮົາກໍວ່າດີຢູ່ຕະຫຼອດ, ເປັນຫຍັງມັນຄືມີ? ພະພຸດທະເຈົ້າຈຶ່ງສະຫຼຸບວ່າ ບຸກຄົນໃດມົວຄິດແຕ່ເລື່ອງກຳ, ຕຶກແຕ່ເລື່ອງກຳ ຈະເປັນເຫດໃຫ້ເຖິງຄວາມເປັນບາບ, ເພາະວ່າກຳນີ້ມັນສະຫຼັບຊັບຊ້ອນ. ເລົ່າເລື່ອງໜຶ່ງໃຫ້ຟັງກໍໄດ້. ໃນສະໄໝທີ່ພະພຸດທະເຈົ້າຂອງເຮົາຍັງມີຊີວິດນີ້ ຈະເວົ້າເລື່ອງໂທດສິນຂໍ້ທີ 3 ສູ່ຍາດໂຍມທັງຫຼາຍຟັງ. ມີພິກຂຸນີສອງອົງ ນັ່ງຢູ່ແຄມນ້ຳ ແມ່ນ້ຳຄົງຄາມະຫານະທີ. ພິກຂຸສອງອົງນີ້ເປັນພະອະລະຫັນທີ່ຍັງໜຸ່ມຍັງນ້ອຍ, ຊື່ວ່າອິສິທາສີ ແລະ ນາງໂພທິເຖຣີ. ສອງອົງນີ້ເມື່ອນັ່ງໃນທີ່ສະຫງົບແລ້ວກໍສົນທະນາກັນ ຖາມກັນ. ນາງໂພທິເຖຣີນີ້ຖາມນາງອິສິທາສີວ່າ ເຈົ້າເປັນຫຍັງຍັງໜຸ່ມຍັງນ້ອຍ ຍັງສວຍຍັງງາມ ຍັງຢູ່ໃນປະຖົມມະໄວ? ເປັນຫຍັງເຈົ້າຄືອອກບວດ? ເຂົາຖາມກັນ. ນາງອິສິທາສີນີ້ເລົ່າສູ່ຟັງໃນອະດີດ, ເລົ່າສູ່ນາງໂພທິເຖຣີຟັງ. ເມື່ອນາງອິສິທາສີກ່າວວ່າ ສາເຫດໃນການອອກບວດຂອງເຮົາ ຍ້ອນຄວາມອົກຫັກ, ນີ້ ອົກຫັກເຂົ້າຫາທຳເນາະ, ກໍຍັງດີຢູ່ແຫຼະເນາະ, ດີກວ່າອົກຫັກເຂົ້າຫາຮ້ານເຫຼົ້າຮ້ານເບຍ. ນາງອິສິທາສີນີ້ຢາກຈະເລົ່າສູ່ຍາດໂຍມຟັງວ່າ ລາວດີສ່ຳໃດ ທີ່ລາວເຮັດກັບລູກກັບຜົວ. ຕອນລາວຢູ່ໃນປະຖົມມະໄວ ຄືເປັນສາວອາຍຸ 16 ປີ, ເກີດໃນຕະກູນເສດຖີ ລູກສາວຫຼຽວ. ນີ້ລາວເລົ່າສູ່ນາງໂພທິເຖລີຟັງ. ພໍ່ແມ່ນັ້ນຮັກເໝືອນກັບໜ່ວຍຕາ, ເປັນຄົນອຸດົມສົມບູນດ້ວຍໂພຄະຊັບສົມບັດ. ເມື່ອອາຍຸຮອດ 16 ປີ ກໍມີຊາວເມືອງສາເກດທີ່ມີຊັບສົມບັດທຽບເທົ່າກັບເຮົາ, ເປັນເສດຖີເໝືອນກັນ, ມີຄວາມປະສົງໝາຍປອງເຮົາ. ໃນທີ່ສຸດບິດາກໍຍົກໃຫ້ເຂົາ. ແຕ່ພໍເຮົາໄປຢູ່ກັບສາມີ, ເປັນຜູ້ທີ່ອ່ອນນ້ອມຖ່ອມຕົນ, ລ້າງຕີນລ້າງມືໃຫ້ພໍ່ໃຫ້ແມ່ໃຫ້ສາມີທຸກເຊົ້າທຸກແລງ. ໄປຢູ່ນຳຍ່າ, ເວົ້າພາສາບ້ານເຮົາວ່າໄປຢູ່ນຳຍ່າ, ເຮັດນຳລູກ, ເຮັດນຳແມ່, ເຮັດນຳພໍ່, ພໍ່ຜົວແມ່ຜົວ, ເຮັດນຳຜົວນີ້, ລ້າງຮອດຕີນລ້າງຮອດມືໃຫ້. ເຂົ້າປາອາຫານບໍ່ໃຫ້ຂາດຕົກບົກຜ່ອງ, ແມ່ນຍາດຕິພີ່ນ້ອງມາກໍຍັງນົບຍັງໄຫວ້ເຂົ້າໄປຫາ. ລາວບອກວ່າເຮົາໄປຢູ່ເໝືອນທາດເຂົາ, ເຮັດດີທຸກສິ່ງທຸກຢ່າງ. ແຕ່ພໍໄປຢູ່ໄດ້ 2 ເດືອນ, ສາມີຂອງເຮົາກໍຊັງ. ເຂົາໄປບອກພໍ່ແມ່ເຂົາວ່າ ຖ້າບໍ່ໃຫ້ນາງອິສິທາສີນີ້ໜີນີ້, ລູກຈະໜີຈາກເຮືອນ. ພໍ່ແມ່ນີ້ຮັກລູກສະໃພ້ ວ່າ ລູກເອີຍ, ນາງອິສິທາສີນີ້ດີທຸກສິ່ງທຸກຢ່າງ, ເປັນຄົນສະຫຼາດ, ເຈົ້າຊິໄປຊັງລາວຫຍັງ? ລາວດີເບິດ, ລາວມີບ່ອນໃດຂາດຕົກບົກຜ່ອງ? ທາງສາມີນີ້ບອກວ່າ ລາວດີເບິດທຸກຢ່າງ, ແຕ່ຂ້ອຍບໍ່ມັກ. ນີ້ ເບື່ອໜ່າຍໄປເອງ. ໃນທີ່ສຸດກໍເລືອກລູກຊາຍເຈົ້າຂອງ, ລູກຊາຍຫຼຽວ, ຮັກລູກສະໃພ້ຮັກ ບໍ່ຢາກໃຫ້ໜີ, ແຕ່ກໍວ່າລູກຊາຍຂອງຕົນເອງຢູ່ບໍ່ໄດ້. ກໍເລີຍເອົາລູກສະໃພ້ນີ້ໄປສົ່ງຄືນສູ່ບິດາມານດາ, ສົ່ງນາງອິສິທາສີ ແລ້ວກໍໄຫ້ເສຍຫຼາຍລູກສະໃພ້. ນີ້ ຄວາມດີຂອງລູກສະໃພ້, ແມ່ຍ່າຈົນໄຫ້ນຳ, ພໍ່ປູ່ຈົນໄຫ້ນຳ. ພວກເຮົາຄິດວ່າເຮົາດີນຳລູກນຳຜົວນີ້, ພໍ່ແມ່ໄຫ້ນຳຈັກເທື່ອຢູ່ບໍ່? ເມື່ອນາງອິສິທາສີກັບໄປສູ່ເຮືອນຂອງພໍ່ຂອງແມ່, ຜູ້ເປັນພໍ່ເປັນແມ່ກໍ ເອີ ລູກເຮົານີ້ດີທຸກສິ່ງທຸກຢ່າງ, ເຂົາຄືມາຊັງນໍ? ຄິດວ່າຍ້ອນຕະກູນສ່ຳກັນບໍ ເຂົາບໍ່ແຄເຮົາ? ພໍ່ແມ່ນີ້ບໍ່ຢາກໃຫ້ລູກເປັນຮ້າງ, ບໍ່ຢາກໃຫ້ລູກສາວເຈົ້າຂອງນີ້ເປັນແມ່ຮ້າງ, ກະເລີຍຫາຜູ້ມີຊັບເຄິ່ງໜຶ່ງຂອງລາວ, ໃນຖານະທີ່ເຄິ່ງໜຶ່ງຂອງນາງອິສິທາສີນີ້ ວ່າ ເຂົາມີຊັບໜ້ອຍກວ່າ, ເຂົາຄືຊິຮັກແພງລູກສາວເຮົາ, ຊິໃຫ້ຄວາມເທກແຄເປັນຫ່ວງເປັນໃຍລູກສາວເຮົາຄືຊິຫຼາຍ. ຢູ່ນຳຄົນລວຍນະ ຖານະສ່ຳກັນໄດ້ 2 ເດືອນ, ແຕ່ມາຢູ່ໃນຖານະທີ່ຕ່ຳກວ່ານາງເຄິ່ງໜຶ່ງ ໄດ້ພຽງເດືອນດຽວ. ໂອ້ຍ ແທນທີ່ວ່າເຂົາຊິຮັກຫຼາຍ ຊັງຂຶ້ນກວ່າເກົ່າອີກ. ນາງອິສິທາສີນີ້ເຮັດທຸກສິ່ງທຸກຢ່າງ, ຊັກຜ້າໃຫ້ພໍ່ປູ່ແມ່ຍ່າ ແມ້ແຕ່ຜົວ, ເຂົ້າໂພຊະນາອາຫານ ຕື່ນກ່ອນນອນທີຫຼັງ. ຄຳວ່າຂາດຕົກບົກຜ່ອງນີ້ ປູ່ຍ່າບໍ່ເຄີຍຈົ່ມແມ້ນແຕ່ຄຳດຽວ. ແຕ່ຮອດເດືອນໜຶ່ງ ສາມີບອກວ່າ ໄປບອກພໍ່ບອກແມ່, ພໍ່ເອີຍ ແມ່ເອີຍ, ເອົານາງອິສິທາສີນີ້ໜີຊະ, ຂ້ອຍຢູ່ນຳລາວບໍ່ໄດ້. ປູ່ຍ່ານີ້ໄດ້ຍິນລູກຊາຍເວົ້າຈັ່ງຊັ້ນ ໄຫ້ຂຶ້ນ. ເຈົ້າເປັນຫຍັງຄືມາເວົ້າແນວນັ້ນ? ອິສິທາສີສະຫຼາດ ເຮັດທຸກສິ່ງທຸກຢ່າງ ຕື່ນກ່ອນນອນທີຫຼັງ ບໍ່ຂາດຕົກບົກຜ່ອງ ຕັ້ງແຕ່ນາງມາຢູ່. ພໍ່ແມ່ນີ້ບໍ່ເຄີຍເສຍໃຈແມ່ນແຕ່ໜ້ອຍດຽວ. ເປັນຫຍັງລູກຄືເວົ້າແນວນັ້ນ? ທາງລູກຊາຍວ່າ ຈັກ ລາວດີເບິດທຸກຢ່າງ ແຕ່ຂ້ອຍບໍ່ມັກ. ໃນທີ່ສຸດນີ້ ຜູ້ເປັນປູ່ເປັນຍ່າກໍເອົານາງໄປສົ່ງອີກ ໄປສົ່ງພໍ່ເຂົາຄືນ. ຖືວ່າເປັນແມ່ຮ້າງຊ້ຳສອງ. ນາງອິສິທາສີກໍນ້ອຍໃຈໃນຊີວິດ ໂອ້ຍ ແຕ່ກ່ອນມີຊັບສົມບັດສ່ຳກັນ ເຂົາກໍຖິ້ມເຮົາຢູ່ໄດ້ 2 ເດືອນ ມາສ້າງຄອບຄົວຜູ້ທີສອງ ຊັບເຄິ່ງໜຶ່ງຂອງເຮົາ ກໍແຮ່ງຢູ່ໄດ້ເດືອນດຽວ. ເປັນບາບເປັນກຳອີ່ຫຍັງນໍ ຮ້ອງໄຫ້ນ້ອຍໃຈໃນວາສະໜາຂອງຕົນເອງ. ເມື່ອມາສ້າງຄອບຄົວຜູ້ທີສາມ ນີ້ມີຍົກສາມອີກ ພໍ່ແມ່ເຫັນວ່າ ເອີ ລູກເຮົາກໍຍັງໜຸ່ມຍັງນ້ອຍ ບໍ່ຄວນທີ່ຈະປ່ອຍໃນໄວນີ້ໃຫ້ໝົດໄປ ເອົາເລີຍ. ແຕ່ກ່ອນນີ້ລວຍສ່ຳກັນ ຜູ້ທີສອງນີ້ເຄິ່ງໜຶ່ງຂອງເຮົາ ຕໍ່ໄປນີ້ເຮົາຊິຫາຄົນຂໍທານມາເຮັດຜົວ ມາເຮັດຜົວໃຫ້ລູກສາວ. ມີວັນໜຶ່ງນີ້ຫຼຽວໄປເຫັນຊາຍຄົນໜຶ່ງຂໍທານ. ຊາຍຄົນໜຶ່ງນຸ່ງຜ້າຜາປອນໆ ຖືກະເບື້ອງຂໍທານ. ພໍ່ຂອງນາງອິສິທາສີນີ້ລົງໄປ ໄປຈັບເອົາກະເບື້ອງຂໍທານ ບອກວ່າ ເອົາເຖີດພໍ່ໜຸ່ມ ນັບແຕ່ເວລານີ້ໄປ ເຈົ້າບໍ່ຈຳເປັນຕ້ອງໄປຂໍທານ ຂ້ອຍຊິເອົາເຈົ້າໄປເປັນລູກເຂີຍ. ໂອ້ຍ ຂໍທານກໍຍິ້ມເປີ້ຍໂລດແຫຼະເນາະ. ຄິດວ່າໃນໃຈ ຊາດນີ້ຈັກຊິມີໂອກາດໄດ້ເມຍນຳເຂົາຫຼືບໍ່? ອັນນີ້ຢູ່ດີໆ ລືໆ ນີ້ມາເອົາເຮົາໄປເປັນລູກເຂີຍເສດຖີເສຍໂລດນະ. ໄປເຫັນລູກສາວ ໂອ້ຍ ກໍສ່ຳຖືກເລກຫົກໂຕແຫຼະ ເຫັນລູກສາວເຂົາ. ຂໍທານນີ້ກໍມັກ ນາງອິສິທາສີນີ້ກໍເອົາຜ້າອອກ ອາບນ້ຳຖູສະບູໃຫ້ສວຍງາມຫຼໍ່ຂຶ້ນ. ຢູ່ນຳກັນໄດ້ 15 ວັນ. ໂອ້ຍ ຕາຍແລ້ວເນາະ ຢູ່ນຳຂໍທານ ລາວເຮັດນຳຜົວຜູ້ຂໍທານສ່ຳເທວະລາ. ຕື່ນກ່ອນນອນທີຫຼັງ ອາບນ້ຳໃຫ້ ຖູສະບູຖູແປ້ງໃຫ້. ໂອ້ຍ ຮ້າງເທື່ອໜຶ່ງເທື່ອສອງ ເທື່ອສາມ ຄືຊິບໍ່ໄປດອກ ຂໍທານລາວກໍຊິຄິດແຫຼະເນາະ. ອັນນີ້ໃຫ້ຍາດໂຍມທັງຫຼາຍລອງພິຈາລະນາເບິ່ງ ເຮົາເຮັດນຳຜົວໄດ້ສ່ຳນັ້ນບໍ່? ນາງອິສິທາສີນີ້ເຮັດຈັ່ງຊີ້ ຕື່ນກ່ອນນອນທີຫຼັງ ບາດນີ້ບໍ່ມີຮອດພໍ່ຜົວແມ່ຜົວຂໍທານ ຄິດວ່າເຂົາຄືຊິບໍ່ໄປດອກ ຊັບສົມບັດເຂົາກໍບໍ່ມີ. ພໍຢູ່ໄປໄດ້ 15 ວັນ ຊາຍຄົນນີ້ຜູ້ເປັນສາມີນີ້ໄປຂໍພໍ່ເຖົ້າ ຢູ່ໃສຜ້ານຸ່ງຂ້ອຍ ກະໂປະຂໍທານຂ້ອຍ ເອົາມາໃຫ້ຂ້ອຍ ຂ້ອຍຊິໜີ. ຈະເບິ່ງເບິ່ງຄົນ ໂອ້ຍ ນາງອິສິທາສີນີ້ໄຫ້ ຂໍທານນີ້ນະ ຍັງບໍ່ປາດຖະໜາເຮົາ ຂີ້ຮ້າຍສ່ຳໃດເນາະ. ໂອ້ຍ ຂ້ອຍນີ້ບໍ່ໜີດອກ ດີປານ. ຂໍທານບອກວ່າ ເອົາລະ ຂ້ອຍຂໍຜ້ານັ້ນຄືນ ກັບກະໂປະຂໍທານ. ພໍ່ແມ່ເວົ້າວ່າ ນີ້ລູກເອີຍ ເປັນໃຫຍ່ທັງໝົດໃນຕະກູນນີ້ ຊິໃຫ້ເຈົ້າເປັນນາຍ ເຈົ້າຄືຊິໜີ? ລູກຂ້ອຍກໍລູກຜູ້ດຽວ ເຈົ້າຊິໜີໄປເຮັດຫຍັງ? ຢູ່ນີ້ບໍ່ໃຫ້ຂາດຕົກບົກຜ່ອງ ເຂົາອຸປະຖາກຮັກສາເຈົ້າ ເຈົ້າຊິໄປໃຫ້ມັນຂໍ ໃຫ້ມັນທຸກມັນຍາກເຮັດຫຍັງ? ນາງເຮັດຫຍັງບໍ່ດີຕໍ່ເຈົ້າ? ໜຸ່ມຂໍທານບອກວ່າ ລາວເຮັດດີເບິດ ແຕ່ຂ້ອຍບໍ່ມັກ. ໂອ້ຍ ກໍໂພດດອກເນາະ ໜ້າຕາດີປານໃດກໍຍັງບໍ່ມັກ. ໃນທີ່ສຸດກໍເອົາຜ້າປອນໆນັ້ນກັບກະໂປະຂໍທານໜີໄປ. ນາງອິສິທາສີນ້ອຍໃຈໃນວາສະໜາຂອງຕົນ ໜ້າຕາກໍວ່າສວຍວ່າງາມຢູ່ ຄືມາເປັນແນວນີ້ ຊິໄປຂ້າຕົວຕາຍ. ຄິດວ່າບໍ່ຂໍຢູ່ໃນຕະກູນດອກ ອາຍບ້ານອາຍເມືອງເຂົາ ຊິໄປຂ້າຕົວຕາຍ. ໃນຕອນເຊົ້າມື້ໜຶ່ງ ນາງ ພິກຂຸນີອົງໜຶ່ງມາ ຊື່ວ່າ ສິນະທັດຕາ. ນາງນີ້ເປັນພະອະລະຫັນ ອອກມາບິນທະບາດຍາມເຊົ້າ. ນາງອິສິທາສີຊິໄປຂ້າຕົວຕາຍມາເຫັນ ກິລິຍາອາການອັນສະຫງົບ ໜ້າເຫຼື້ອມໃສ ກໍເລີຍເຂົ້າໄປຖາມວ່າ ນີ້ທ່ານຕ້ອງການອັນໃດ? ນາງສິນະທັດຕາບອກວ່າ ເຮົາຕ້ອງການອາຫານ ໃນຮູບແບບຂອງສະມະນະ ຄືສະແຫວງຫາອາຫານເພື່ອລ້ຽງທ້ອງ. ນາງອິສິທາສີກໍ ໂອ້ຍ ນິມົນໄປຮັບອາຫານຢູ່ບ້ານ. ເມື່ອນາງນັ້ນໄດ້ຖວາຍອາຫານເສັດແລ້ວ ກໍເລີຍຖາມວ່າ ຂ້າພະອົງນີ້ບໍ່ມີບ່ອນໄປແລ້ວ ຖ້າຂໍບວດຊິໃຫ້ບວດຢູ່ບໍ່? ນີ້ເຂົ້າຫາທຳໃນອົກຫັກເນາະ ກໍຍັງດີເລີຍເນາະ. ໃນທີ່ສຸດນາງກໍອອກບວດ ເບື່ອໜ່າຍໃນຊີວິດ ປະຕິບັດທຳ 7 ວັນເທົ່ານັ້ນໄດ້ບັນລຸ. ພວກເຮົານີ້ບໍ່ອົກຫັກບໍ່? ຫຼາຍປີບໍ່ໄດ້ບັນລຸນຳເຂົາ. ນາງອິສິທາສີນີ້ອອກບວດໄດ້ 7 ວັນ ໄດ້ບັນລຸທຳເປັນພະອະລະຫັນ ລະນຶກຊາດໄດ້. ເມື່ອນາງກ່າວນີ້ຈົບລົງ ນາງອິໂພທິເຖລີວ່າ ໂອ້ ເຈົ້າກໍທຸກປານນີ້ນໍ. ດີແລ້ວທີ່ເຈົ້າເຫັນພະສັດທຳຂອງພະສາສະດາ. ເຈົ້າມາຖືກທາງແລ້ວ ມັກຜົນນິບພານທ່ານກໍໄດ້ທຳໃຫ້ປາກົດແລ້ວ. ຍົກມືຂຶ້ນສາທຸ. ນາງອິສິທາສີເມື່ອບັນລຸເປັນພະອະລະຫັນແລ້ວນີ້ ເລົ່າກຳສູ່ຟັງ. ນີ້ ເລົ່າພຽງເຈັດຊາດ. ເອົາແຫຼະ ຂໍເວລາເລົ່າກຳເລົ່າສູ່ຟັງເນາະ. ນາງອິສິທາສີກ່າວຕໍ່ໄປວ່າ ຂໍທ່ານຈົ່ງຟັງ ເຮົາຈະເລົ່າກຳ ເປັນຫຍັງເຮົາຈຶ່ງທຸກຈັ່ງຊີ້. ນີ້ ເປັນພະອະລະຫັນເລີຍເລົ່າກຳ. ລາວກ່າວວ່າ ຕັ້ງແຕ່ອະດີດເຮົາເກີດເປັນຄົນລວຍ, ເກີດຢູ່ໃນຕະກູນຊ່າງຕີທອງຄຳ, ມີຊັບສົມບັດຫຼາຍ, ເວົ້າພາສາບ້ານເຮົາກໍຊິເປັນເສຍເປັນເຮຍ. ແຕ່ວ່າພໍໃຈໃນລູກຄົນໃດນີ້ຈ້າງເອົາມາ, ພໍໃຈໃນສາມີ ພໍໃຈໃນພັນລະຍາລູກເມຍຂອງຄົນອື່ນນີ້ຈ້າງເອົາມາ, ບັງຄັບເອົາມາ, ເອົາເງິນຊື້ ເອົາເງິນຈ້າງ. ເມື່ອເຮົາເຮັດເຊັ່ນນີ້ແລ້ວ ດ້ວຍຄວາມປະໝາດ, ເມື່ອເຮົາຕາຍໄປ ໄປຕົກນະລົກໝົກໄໝ້. ນີ້ລາວເລົ່າວ່າ ຍ້ອນກຳອັນນີ້ແລ້ວ, ຍ້ອນກຳອັນນີ້ແຫຼະ ຂ້ອຍຈຶ່ງຕົກນະລົກ. ເມື່ອພົ້ນຈາກນະລົກນັ້ນ ໄດ້ໄປປະຕິສົນທິໃນທ້ອງຂອງລີງ. ເມື່ອໄປເກີດໃນທ້ອງຂອງລີງ ອອກມາໄດ້ 7 ວັນ ຈາກຄັນຂອງພະ ຈາກທ້ອງຂອງແມ່ລີງນັ້ນ, ລີງຈ່າຝູງນັ້ນກໍໄປກັດລູກອັນທະ. ໂອ້ຍ ລາວຈະແມ່ນກຳແລ້ວເນາະ. ໄປກັດລູກອັນທະ ຈະຄິດເບິ່ງວ່າມັນຊິມີຫຍັງເກີດຂຶ້ນ. ແຕ່ເມື່ອສິ້ນຈາກກຳທີ່ໄດ້ເກີດເປັນລີງນັ້ນ ດ້ວຍຄວາມທຸກທໍລະມານຕາຍໄປ, ຕາຍໄປ ໄປເກີດເປັນແບ້. ເປັນແບ້ກໍເປັນແບ້ຕົວຜູ້. ເດັກນ້ອຍລ້ຽງແບ້ຫັ້ນນະ ຂີ່ຫຼັງໄມ້ຕີຫຳໄປນຳ. ໃນທີ່ສຸດນັ້ນກໍເສັດອີກ, ຫຳກໍຫຼາຍ ໃຊ້ງານບໍ່ໄດ້. ເມື່ອຕາຍໄປຈາກຄວາມເປັນແບ້ ໄດ້ມາເກີດຢູ່ໃນທ້ອງຂອງງົວ, ເກີດມາກໍເປັນງົວຕົວຜູ້. ເມື່ອເຮົາຈະເລີນໄວຮອດຂວບຄື 12 ເດືອນ, ເຈົ້າຂອງງົວນັ້ນກໍເອົາໄປຕອດ. ໂອ້ຍ ຊິມາທໍລະມານແທ້ເນາະ. ອ້າວ ລາວໄປຕອນ ເພາະວ່າງົວໃຊ້ກຽນ ບໍ່ຕອນນີ້ມັນລື ນີ້ ມັນຈະໄປຫາຕົວແມ່. ຕອນໃຊ້ງານມັນຈະທົນ ມັນຈະບໍ່ລື ໄປແກ່ກຽນແກ່ລະ. ນາງເລົ່າສູ່ຟັງ ຍ້ອນກຳໂດຍຄວາມປະໝາດນັ້ນແຫຼະ. ເມື່ອເຮົາຕາຍໄປ ຈາກການເປັນງົວນັ້ນ ດ້ວຍຄວາມທຸກທໍລະມານ ມາເກີດໃນ ຕະກູນທີ່ຍາກຈົນ ເປັນຕະກູນທີ່ທຸກຍາກ ໄປຢືມສິ່ງຢືມຂອງເຂົາມາ. ເມື່ອເຮົາເກີດມາໄດ້ 16 ປີ ເປັນຜູ້ຍິງ ເຂົາກໍມາທວງໜີ້ຈາກບິດາມານດາຂອງເຮົາໄປ. ບິດາມານດາບໍ່ສາມາດຈະຫາໜີ້ໄປແທນເຂົາ. ໃນທີ່ສຸດບິດາມານດາກໍໃຫ້ເຮົາໄປຊົດໃຊ້ ໄປເປັນພັນລະຍານ້ອຍຂອງເຂົາ. ເກີດຄວາມອິດສາລິດສະຫຍາໃນເມຍຫຼວງ. ເມຍຫຼວງນັ້ນເປັນຄົນດີ ມີສິນລະທຳ ແຕ່ເຮົາກັ່ນແກ້ງໃຫ້ຜົວຂອງນາງນັ້ນຊັງ ແມ້ນວ່ານາງຈະເປັນຄົນດີ. ເມື່ອເຮົາຕາຍໄປຈາກຊາດນັ້ນ ໄປຕົກນະລົກໝົກໄໝ້ ພົ້ນມາຈາກນະລົກໄດ້ມາເກີດເປັນກະເທີຍ. ນີ້ ພວກກະເທີຍທັງຫຼາຍນີ້ຍ້ອນຈັ່ງຊີ້ບໍ? ຍ້ອນວ່າໄປລວງລູກເມຍຂອງຄົນອື່ນບໍ ເກີດເປັນກະເທີຍ? ລາວກ່າວວ່າຫັ້ນ ບໍ່ແມ່ນກະເທີຍດອກ ເກີດມາບໍ່ແມ່ນຜູ້ຍິງ ແລະ ບໍ່ແມ່ນຜູ້ຊາຍ. ອາດຕະມາກໍເລີຍຕື່ມໃສ່ວ່າກະເທີຍເນາະ. ນີ້ພວກກະເທີຍຢ້ານຍ້ອນແນວນັ້ນເລີຍ. ເກີດມາ ໂອ້ຍ ທໍລະມານຍິ່ງນັກໜາ ເປັນກະເທີຍທຸກ ບໍ່ຄືບ້ານຄືເມືອງເຂົາ ຊາຍກໍບໍ່ແມ່ນ ຍິງກໍບໍ່ເປັນ ເປັນກະເທີຍ. ໃນທີ່ສຸດນີ້ນາງນີ້ເສຍໃຈ. ເມື່ອໄດ້ມາເກີດເປັນກະເທີຍ ລາວກໍຈຶ່ງເຮັດສ້າງຄຸນງາມຄວາມດີ ຄືຕັ້ງຢູ່ໃນສິນນີ້ ຕອນທີ່ລາວເປັນກະເທີຍ. ນີ້ພວກເຮົາທັງຫຼາຍຢາກພົ້ນຈາກເປັນກະເທີຍ ຈື່ໄວ້ເລີຍ. ຢາກເປັນຜູ້ຊາຍກໍໄດ້ ຂໍແຕ່ມີສິນ ມີທຳສີ່ປະການ ປາດຖະໜາເປັນອັນໃດກໍໄດ້. ໜຶ່ງ ສັດທາໃນພະລັດຕະນະໄຕບໍ່ຫວັ່ນໄຫວ. ສອງ ມີສິນຫ້າບໍລິບູນ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ພະອະລິຍະເຈົ້າສັນລະເສີນ. ສາມ ມີຈາຄະເສຍສະຫຼະແບ່ງປັນ ບໍ່ມີຄວາມຕະໜີ່ໜຽວແໜ້ນ. ນີ້ ສີ່ ມີປັນຍາຈະນຳຕົນໃຫ້ອອກຈາກທຸກໃຫ້ໄດ້. ມີທຳສີ່ປະການນີ້ ສາມາດອະທິຖານຢາກເປັນອັນໃດກໍໄດ້ ຢາກເປັນລາຊາມະຫາກະສັດໄດ້ໝົດ. ແຕ່ພໍນາງເລົ່າມາຮອດນີ້ ເມື່ອເຮົາແຕກກາຍ ທຳລາຍຂັນໃນຊາດນັ້ນ ຈຶ່ງໄດ້ມາເກີດເປັນອິສິເທລີ ທີ່ຕ້ອງພັດພາກໃຫ້ຜົວຖິ້ມຕັ້ງສາມຄັ້ງ ຈຶ່ງໄດ້ມາບວດເປັນພະອະລະຫັນນີ້. ນີ້ ເມື່ອນາງເລົ່າຈົບລົງ ນາງໂພທິເທລີນີ້ ໂອ້ ເຈົ້າທຸກເຖິງປານນີ້ນໍ. ດີແລ້ວ ທ່ານຖືກທາງແລ້ວ ທ່ານເດີນຕາມທາງພະສາສະດາ ເປັນທາງທີ່ພົ້ນໄປຈາກວັດຕະສົງສານ ພົ້ນທຸກ ພົ້ນໂສກ ພົ້ນໄພຢ່າງແທ້ຈິງ ເຂົ້າສູ່ວິມຸດຕິທຳ. ນາງຍົກມືຂຶ້ນສາທຸ ສົມຄວນແລ້ວທີ່ຈະເບື່ອໜ່າຍໃນວັດຕະສົງສານ. ສະນັ້ນພວກເຮົາທັງຫຼາຍນີ້ມາປະຕິບັດທຳນີ້ ອາດຕະມາຢາກຈະຍົກໃຫ້ເຫັນວ່າ ຄວນທີ່ຈະເບື່ອໜ່າຍໃນວັດຕະສົງສານ, ພະຍາຍາມຖືເອົາປະໂຫຍດທີ່ເກີດມາ, ແມ້ນມັນຈະທຸກຈະຍາກຈະອົກຫັກປານໃດກໍຕາມ, ຂໍໃຫ້ພວກເຮົາທັງຫຼາຍເຂົ້າຫາສິນ, ເຂົ້າຫາທຳ, ເຂົ້າຫາການສ້າງຄຸນງາມຄວາມດີໃນພະພຸດທະສາສະໜາ ເພື່ອໃຫ້ເປັນອຸປະນິໄສໄປສູ່ມັກຜົນນິບພານ. ທ້າຍສຸດນີ້ກໍຂໍອະນຸໂມທະນານຳຍາດໂຍມ ຄູບາອາຈານ ພະເນນທຸກອາດທຸກອົງ ທີ່ໄດ້ບໍ່ປະໝາດໃນຊີວິດ ພາກພຽນພະຍາຍາມ, ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງເປັນຜູ້ຈະເລີນງອກງາມໃນສິນໃນທຳ ໃນມັກຜົນນິບພານ ໃນອະນາຄົດຕະການອັນໃກ້ ໂດຍທົ່ວກັນທຸກທ່ານທຸກຄົນທຸກອົງເທີ້ນ.